ປະໂຫຍກຕ້ອງມີສາມຄຳຂຶ້ນໄປ. ອັນນີ້ເນາະ ເຮົາມາຟັງເບິ່ງຄວາມໝາຍຂອງປະໂຫຍກກ່ອນເນາະ. ປະໂຫຍກແມ່ນຂໍ້ຄວາມ ຫຼື ຄຳເວົ້າຕອນໜຶ່ງທີ່ມີເນື້ອໃນສົມບູນຄົບຖ້ວນ. ແລ້ວປະໂຫຍກໜຶ່ງຈະຕ້ອງປະກອບດ້ວຍຄຳຕົວຕັ້ງ ແລະ ຄຳກຳມະຄົບ ຫຼື ປະໂຫຍກໜຶ່ງຈະຕ້ອງປະກອບດ້ວຍຄຳຕົວຕັ້ງ ແລະ ຄຳກຳມະຂາດ. ໝາຍຄວາມວ່າປະໂຫຍກໜຶ່ງເນາະ ຖ້າວ່າມັນປະກອບດ້ວຍສອງຄຳເນາະ ກໍຄືອັນທີໜຶ່ງຈະເປັນຄຳຕົວຕັ້ງ ອັນທີສອງຈະເປັນຄຳກຳມະຄົບ ກໍເປັນປະໂຫຍກໄດ້. ແລ້ວບາງປະໂຫຍກກໍຈະມີສາມຄຳເນາະ ກໍຄືຄຳຕົວຕັ້ງ, ຄຳກຳມະຂາດ ແລະ ຄຳປະກອບເນາະ. ເຊິ່ງໄດ້ມີເຂົາເຈົ້າໄປຄອມເມັນຢູ່ໄວ້ເນາະວ່າ ຄອມເມັນຢູ່ໂພສອາຈານໄວ້ວ່າ ເປີດປະຕູ ມັນມີສາມຄຳ ມັນເປັນປະໂຫຍກເນາະ. ແມ່ນເນາະ ສາມຄຳເປັນປະໂຫຍກ ແຕ່ວ່າເຮົາຕ້ອງມາເບິ່ງກ່ອນວ່າມັນເປັນຄຳ ຫຼືວ່າເປັນພະຍາງເນາະ. ຖ້າວ່າເປັນຄຳກໍຄືຕ້ອງເປັນຄຳຕົວຕັ້ງ, ຄຳກຳມະ ຫຼືວ່າຄຳປະກອບ. ແຕ່ວ່າຖ້າເປັນພະຍາງເດ ຕົວຢ່າງວ່າເປີດປະຕູ ເປີດປະຕູມັນຈະມີຢູ່ສາມພະຍາງເນາະ ສາມພະຍາງ ບໍ່ໄດ້ແມ່ນສາມຄຳເດ້. ກໍຄືເປີດເນາະ ເປີດເປັນຄຳໜຶ່ງ ປະຕູນີ້ເປັນຄຳໜຶ່ງທີ່ມີສອງພະຍາງ. ສະນັ້ນ ຄຳທີ່ວ່າເປີດປະຕູຈຶ່ງຍັງບໍ່ເປັນປະໂຫຍກເທື່ອ ແຕ່ວ່າເປັນຄຳກຳມະວະລີ. ກໍລະນີວ່າຖ້າເຮົາໃສ່ ເອີ້ນວ່າຫຍັງ ກໍໃສ່ປະທານເນາະ ຄຳນຳໜ້າ ຫຼືວ່າປະທານມາໃສ່ທາງໜ້າຂອງຄຳວ່າເປີດ ຕົວຢ່າງວ່າ ລາວເປີດປະຕູ ຫຼືວ່າຂ້ອຍເປີດປະຕູ ອັນນີ້ຈຶ່ງເປັນປະໂຫຍກໄດ້ເນາະ. ສະນັ້ນເນາະ ປະໂຫຍກຫັ້ນນະ ຖ້າວ່າມັນຈະເປັນປະໂຫຍກໄດ້ ມັນຕ້ອງປະກອບດ້ວຍສອງພາກສ່ວນຂຶ້ນໄປ ກໍຄືພາກສ່ວນຄຳກຳມະ ຂໍອະໄພເນາະ ພາກສ່ວນຄຳຕົວຕັ້ງ ແລະ ຄຳກຳມະຄົບ. ຕົວຢ່າງປະໂຫຍກທີ່ວ່າ ຝົນຕົກ, ນົກບິນ, ຟ້າຮ້ອງ, ເດັກນ້ອຍໄຫ້, ລົມພັດ. ອັນນີ້ເນາະ ເປັນປະໂຫຍກສອງພາກສ່ວນທີ່ປະກອບດ້ວຍແຕ່ຄຳຕົວຕັ້ງ ແລະ ຄຳກຳມະຄົບ. ບາດນີ້ປະໂຫຍກສາມພາກສ່ວນເດ້ ຕົວຢ່າງວ່າ ນ້ອງເປີດປະຕູ, ພໍ່ໄປນາ, ແມ່ກິນເຂົ້າ, ຂ້ອຍຫົດສວນ, ອາຈານສອນໜັງສື, ນັກຮຽນຮຽນພາສາລາວເນາະ. ນັກຮຽນຮຽນພາສາລາວກໍຄືຈະມີຢູ່ສາມພາກສ່ວນ ກໍຄືນັກຮຽນເປັນພາກສ່ວນຄຳຕົວຕັ້ງ, ຮຽນກໍຄືເປັນຄຳກຳມະເນາະ ພາກສ່ວນຄຳກຳມະ ແລ້ວກໍໜັງສືຈະເປັນຄຳປະກອບ. ສະນັ້ນເນາະ ປະໂຫຍກໜຶ່ງຫັ້ນ ບາງປະໂຫຍກກໍຈະມີສອງຄຳ ແລະ ບາງປະໂຫຍກກໍມີສາມຄຳ ແຕ່ວ່າໃຫ້ເຮົາເບິ່ງກ່ອນວ່າໂຕນັ້ນມັນເປັນຄຳ ຫຼືວ່າໂຕນັ້ນມັນເປັນສອງຄຳ ຫຼືວ່າມັນເປັນພຽງແຕ່ສອງພະຍາງ ໃຫ້ເຮົາຕ້ອງເບິ່ງໃຫ້ດີໆເນາະ. ຄືຕົວຢ່າງຄຳທີ່ວ່າ ວິທະຍາສາດ ວິທະຍາສາດ ທຸກຄົນເຄີຍໄດ້ຍິນເນາະ. ບາງຄົນອາດຈະຄິດວ່າ ວິທະຍາສາດມັນມີຢູ່ສີ່ພະຍາງເນາະ ບໍ່ແມ່ນຄຳເດີ ສີ່ພະຍາງ ແຕ່ມີແຕ່ພຽງຄຳດຽວເນາະ. ຫຼືຄຳວ່າ ວິສະວະກອນ ກໍຄືກັນເນາະ ມີສີ່ພະຍາງ ແຕ່ວ່າເປັນຄຳດຽວ. ຫຼືຄຳວ່າກະຕ່າຍ ກໍເປັນຄຳໜຶ່ງທີ່ມີສອງພະຍາງ. ຫຼືບາງຄຳເນາະ ອາດຈະມີຄຳວ່າປະຊາທິປະໄຕ ຄືແບບນີ້ຊີ້ນະ ກໍບໍ່ແມ່ນປະໂຫຍກ ກໍເປັນຄຳຄືກັນ ເປັນຄຳທີ່ວ່າມັນມີຫຼາຍພະຍາງ. ຄືຊື່ຂອງຄົນໃນບາງຄົນນີ້ແຮ່ງຫຼາຍພະຍາງ ບາງຄົນຮອດຫົກເຈັດພະຍາງ. ສະນັ້ນເນາະ ບໍ່ແມ່ນວ່າມັນເປັນສາມພະຍາງຂຶ້ນໄປແລ້ວມັນຈະເປັນປະໂຫຍກໄດ້. ເຮົາຕ້ອງເບິ່ງກ່ອນວ່າໂຕນັ້ນມັນເປັນຄຳບໍ່ ຫຼືວ່າມັນເປັນຄຳກຳມະບໍ່ ມັນເປັນຄຳນາມບໍ່ຫັ້ນນະ. ເພາະວ່າມັນບໍ່ແມ່ນວ່າມີຫຼາຍຄຳແລ້ວຊິເປັນປະໂຫຍກໄປເລີຍເນາະ. ສະນັ້ນແມ່ນໃຫ້ພວກນ້ອງໄປເບິ່ງຄືນກ່ຽວກັບປະໂຫຍກເນາະ ໃຫ້ເຂົ້າໃຈວ່າ ປະໂຫຍກມັນເປັນຄຳເວົ້າ ຫຼືວ່າຂໍ້ຄວາມທີ່ວ່າມີເນື້ອໃນສົມບູນຄົບຖ້ວນ ເຊິ່ງປະກອບດ້ວຍຄຳຕົວຕັ້ງ, ຄຳກຳມະຄົບ ຫຼື ຄຳຕົວຕັ້ງ, ຄຳກຳມະຂາດ ແລະ ຄຳປະກອບ.